ສະບາຍດີ. ໂອ້ ເປັນກຳມະກອນໜັກຂະໜາດເນາະ ມີເຫັນໜ້າ ມີເຫັນຕາເນາະ. ໂອ້ ເຫັນແຕ່ຫຼັງດັງຄຸມຸມຄຸມຸມໄປ. ພີ່ນ້ອງເອີຍ ນ້ອງສາວລິເພິ່ນປັ່ນເຂົ້າປັ່ນນ້ຳກັບນ້ອງສາວລອຍພຸ້ນ. ນ້ອງສາວລອຍຂີ່ລົດຈັກໄປພຸ້ນ ເພິ່ນຕັກນ້ຳໄປໃສ່ຈັກຄືເກົ່ານະພີ່ນ້ອງນະ. ຕັກນ້ຳໄປໃສ່ຈັກ. ອັນນີ້ຕຶກຈັກເທື່ອນີ້ ຍັງເຕັມຖັງໜຶ່ງນີ້? ຕຶກຈັກເທື່ອ? ໃສ່ຕຸ່ມ. ໂອ້ ໃສ່ຕຸ່ມບໍ່? ຈັກ ຂາຍແບບໃດເຕັມຖັງນີ້? ເຕັມຖັງນີ້ 40 40 ພັນ. ອັນນັ້ນກໍຂາຍຄືກັນ. ຂາຍໝົດເລີຍ. ວ້າ ໄດ້ຫຼາຍແທ້ພໍ່ໃຫຍ່. ປາຫຍັງອັນນີ້ຫະ? ປາຄໍໄກ່. ປາຄໍໄກ່. ໂອ້ ມີແຕ່ປາຕົວນີ້. ໂອ້ ພໍ່ໃຫຍ່ໄດ້ຫຼາຍເນາະ. ເອົາແລ້ວ ເຕັມກະຖັງ. ໄດ້ແບບນັ້ນ ບໍ່ໃຫ້ໄປເອົາປານີ້ໂລລະເລີຍ ເນາະ. ຂາປັ່ນເຂົ້າພໍ່ໃຫຍ່ເອີຍ ໄດ້ຢູ່ບໍ່? ໂອ້ ໄດ້ຢູ່ເນາະ. ອັນນ້ອງຢູ່ເທິງ ຈະນະ ເຮົາໄປເອີ້ນມັນມາ. ປາໂທ້ ເບິ່ງປານີ້ ເອົາໄປຊະນະນີ້ ເນາະ. ເອົາມີຊະນະມັນແລ້ວບັດນີ້. ເບິ່ງ ອັນນີ້ຂ້ອຍຊິເວົ້າເຈົ້າໃຫ້ວ່າ ປາຕິໂທ ມາເບິ່ງແດ່ນີ້ນະ ພິລຶກກວ່າປາອີ່ຫຼີອີ່ຫຼໍອັນນີ້ນະ. ໂອ້ ຊ່ອງໄອ້ຂະຫຍະຢູ່ພຸ້ນ ຕົວພຸ້ນແຮ່ງເປັນໝູ່ຢູ່ ເຫັນບໍ່ຫັ້ນ? ປາ ເຂົ້າກໍຍັງບໍ່ທັນໄດ້ກິນ ໄປນຳຫົວພາດ ລົດກໍລົ້ມ 12 ໂມງແລ້ວນີ້ກະ ລິບຄັກປານຫຍັງພີ່ນ້ອງເອີຍ ຕາຍຄັກ ວັນນີ້ເຮັດແນວໃດຈຶ່ງຊິຂຶ້ນໄດ້? ລົດກະບໍ່ໄດ້ມີໂຟວິນ ບໍ່ໄດ້ມີຫຍັງ ຈັກກະຈັກຈີນ ບໍ່ໄດ້ແຮງ ບໍ່ໄດ້ອີ່ສັງ ພີ່ນ້ອງເອີຍ ຕາຍຄັກ. ໂອ້ ຍູ້ລົດຈົນພໍແຮງ ຫິວເຂົ້າກໍພໍຫິວເຂົ້າເດ. ມື້ນີ້ກະມາປັ່ນເຂົ້າຄືເກົ່າມື້ນີ້. ປາຕິໂທ ເຂົ້າຫຼາຍເຕີບເດ້ນີ້. ໂອ້ ກວ່າເດ້ 30 ສອບ 30 ສອບນີ້ໄດ້ແລ້ວຫວາ? 30 ນີ້ ມັນມີແຕ່ເຜືອກ ເຜືອກຫຼາຍນະ ໂຕໝາກ ໂຕບໍ່ໝາກ ອັນນີ້ຫັ້ນນະ. ຂອງພໍ່ວົງນ້ອຍກວ່ານີ້ນະ ມື້ນັ້ນນະ. ເທົ່າໃດໄດ້? 30 ເທົ່າໃດ? 33 ເນາະ. ເຂົ້າເປັນໝາກແບບຄ້າຍໆກັນນີ້ແຫຼະ ຂອງລາວເຂົ້າແດງຂອງລາວ. ເຂົ້າຫຍັງລາວໃສ່? ຈັກ ເຫັນເປັນເມັດສີແດງນ້ອຍໆເດ້. ເຂົ້າຄຳບໍ່? ໝໍນັ້ນກໍແລ່ນເລີຍໆ ໝໍນັ້ນກໍໄດ້ແລ່ນແຂ່ງລົດໄຖເພິ່ນວ່າ. ເອົ້າ ທາງນີ້ກໍພໍທາງນີ້ ໝໍນ້ອຍໄດ້ອີກ ເອົ້າ ຢຽບ ແລ່ນແຂ່ງລົດໄຖ ເອົ້າ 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 ສາມຄົນ. ອັນນີ້ກໍໄກ່ນີ້ ຫຼາຍຂະໜາດນີ້ ໄກ່ເຕັມຢູ່ນີ້. ອັນນີ້ເດ້ ນີ້ກໍໄກ່ ອັນນີ້ກໍໄກ່. ເອົ້າ ອັນນີ້ເດ້ ເອົ້າ ຄົນເທົ່ານີ້ ອ້າຍ ຄົນມາລີ້ຢູ່ນີ້ບໍ່ອັນນີ້? ໄອ້ ຄືມາລີ້ຢູ່ຊຸມນີ້? ໂອ້ຍ ພໍ່ຂັງໄວ້ບໍ່? ພໍ່ເມືອບ້ານລະຂັງໄວ້ຢູ່ໜ້າບໍ່? ຮະ? ໂອ້ ແນວນີ້ກໍເປັນເນາະ ພໍ່ເຈົ້າເນາະ. ພໍ່ເຈົ້າຂັງໄວ້ບໍ່? ໂອ້ຍ ຕາຍຄັກບາດນີ້. ອ້າວ ຍ່າງໄປແລ້ວບາດນີ້. ຕົ້ມນະແມ່ໄກ່ນີ້ ໃຜ? ນີ້ໄກ່ນີ້ ເອົາໂລດນະ ຈັກໂຕນະນີ້ ໄກ່ງາມໆ. ມາ ເພິ່ນລະຍ່າງເຫັນແຕ່ຫຼັງດຳຂະໝຸ້ມຂະໝຸ້ມໄປແລ້ວນີ້. ເອົ້າ ສະບາຍດີກ່ອນ. ສະບາຍດີ. ໂອ້ ເປັນກຳມະກອນໜັກຂະໜາດເນາະ ໄມ່ເຫັນໜ້າໄມ່ເຫັນຕາເນາະ. ໂອ້ ເຫັນແຕ່ຫຼັງດຳຂະໝຸ້ມຂະໝຸ້ມໄປ. ພີ່ນ້ອງເອີຍ ນ້ອງສາວລິເພິ່ນປັ່ນເຂົ້າປັ່ນນ້ຳກັບນ້ອງສາວລອຍພຸ້ນ. ນ້ອງສາວລອຍຂີ່ລົດຈັກໄປພຸ້ນ ເພິ່ນຕັກນ້ຳໄປໃສ່ຈັກຄືເກົ່າຫັ້ນນະພີ່ນ້ອງເນາະ. ຕັກນ້ຳໄປໃສ່ຈັກ. ເປັນເລີ່ມເມື່ອຍຢູ່ບໍ່ ໄປເຮັດວຽກ? ກໍເມື່ອຍທຳມະດາ. ເມື່ອຍທຳມະດາເພິ່ນວ່າ. ພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ນ້ອງລິແດ່ເດີ. ກໍໄມ່ໄດ້ຖ່າຍບັນຍາກາດໃຫ້ເບິ່ງເລີຍ ພໍ່ແມ່ພີ່ນ້ອງເອີຍ ເພາະວ່າພາກັນຮຸບເຂົ້າປັ່ນເຂົ້ານະ. ທາງບ່າວບາງນີ້ກໍຮຸບເຂົ້າ ກໍເລີຍໄມ່ໄດ້ຖ່າຍໃຫ້ເບິ່ງຊ້ຳພີ່ນ້ອງເອີຍ. ກໍເລີຍພາກັນເຮັດວຽກນະ ໄດ້ຖ່າຍແຕ່ບາງຊ່ວງບາງຕອນແບບນີ້ແຫຼະພີ່ນ້ອງ. ໄປ. ເຂົ້າບໍ່ໄດ້ຫຼາຍແລ້ວບັດນີ້. ທີໜຶ່ງຫັ້ນກໍປັ່ນໄປແລ້ວ ພໍ່ແມ່ພີ່ນ້ອງເອີຍ. ບັດນີ້ກໍປັ່ນໄປອີກ ມື້ລະນິດລະໜ້ອຍ ເຂົ້ານ້ຳຊຳປາກໍໄດ້. ແດດແຮງຫຼາຍພີ່ນ້ອງ. ໃຄແຕ່ວ່າໜ້າຂອງທຸກໆຄົນນະ ບາງຄົນເພິ່ນກໍຈະມັດເນາະ ຖ້າເພິ່ນບໍ່ມັດເພິ່ນໃຫ້ຮຸບເລີຍຫັ້ນ ໜັກຫຼາຍພີ່ນ້ອງເນາະ. ແລ້ວກໍເມື່ອຍໄວອີກ. ໂຕນີ້ຖ້າເພິ່ນມັດນີ້ ເມື່ອຍກໍໜ້ອຍເນາະ ເມື່ອຍໜ້ອຍ ແລ້ວກໍແລ້ວກໍໄວ. ເດ້ ນ້ອງສາວລິເພິ່ນກໍ ຈັກມື້ແລ້ວໄປເຮັດວຽກນີ້? ສາມສີ່ມື້. ສາມສີ່ມື້ແລ້ວໄດ໋ພີ່ນ້ອງ. ໄປແຕ່ເຊົ້າຮອດຄ່ຳ ແຕ່ເຊົ້າຮອດຄ່ຳຈົນມີໄດ້ຖ່າຍຄລິບ ພໍ່ແມ່ພີ່ນ້ອງ. ກໍຝາກຕິດຕາມ ແລ້ວກໍກົດແຊເບິ່ງຄລິບເກົ່າໃຫ້ແດ່ເດີ FC ເອີຍ. ເຮັດໄດ້ແຫຼະ ແລ້ວນາພຸ້ນແຫຼະ ປະມານເດືອນໜຶ່ງ ຄ່ອຍກັບມາຖ່າຍຄລິບປົກກະຕິ. ອັບເດດສະຖານະການຕອນແລງ. ອໍ ໂທ້ ພີ່ນ້ອງ ເຕັມທີ່ຄືເກົ່າມື້ນີ້. ໂອ້ຍ ນ້ຳໜ້ອຍມື້ນີ້. ໂທ້ ທໍ່ແຕ່ຕຶກແຮບໍ່ນີ້ນະ? ປາອັນ ເປັນກະທັງເລີຍເນາະ. ອັນນີ້ຕຶກຈັກເທື່ອນີ້ ຍັງເຕັມຖັງໜຶ່ງນີ້? ຕຶກຈັກເທື່ອ? ໂອ້ ໃສ່ຕຸ່ມບໍ່? ຈັກ ຂາຍແບບໃດເຕັມຖັງນີ້? ເຕັມຖັງນີ້ 40 40 ພັນ. ອັນນັ້ນກໍຂາຍຄືກັນ. ຂາຍໝົດເລີຍ. ເອົາບໍ່? ຢູ່ຂາຍເຕັມ. ວ້າ ໄດ້ຫຼາຍແທ້ພໍ່ໃຫຍ່. ປາຫຍັງອັນນີ້ຫະ? ປາຄໍໄກ່. ປາຄໍໄກ່. ໂອ້ ນີ້ພໍ່ໃຫຍ່ເພິ່ນອັນໃສ່ຕຸ່ມຕຶກແຮ. ໂອ້ ພໍ່ໃຫຍ່ໄດ້ຫຼາຍເນາະ. ເອົາແລ້ວ ເຕັມກະທັງ. ໄດ້ແບບນັ້ນ ບໍ່ໃຫ້ໄປເອົາປານີ້ໂລລະເລີຍ ເນາະ. ຂາປັ່ນເຂົ້າພໍ່ໃຫຍ່ເອີຍ ໄດ້ຢູ່ບໍ່? ໂອ້ ໄດ້ຢູ່ເນາະ. ອັນນ້ອງຢູ່ເທິງຈະນະ ເຮົາໄປເອີ້ນມັນມາ. ມາໂທ້ ເບິ່ງປານີ້ ເອົາໄປຊະນະນີ້ ເນາະ. ເອົາມີຊະນະມັນແລ້ວບັດນີ້. ເບິ່ງ ອັນນີ້ຂ້ອຍຊິເວົ້າເຈົ້າ ຫາກວ່າມີອັນນັ້ນພວກເຮົານະ ເມືອຂາຍໂລດນີ້. ຮະ ເບິ່ງ ເຮົາໄປເອີ້ນເອົານ້ອງກ່ອນຄາວໜຶ່ງ. ໄປ ໄປ ໄປ. ປາ ຕິໂທ ມາເບິ່ງແດ່ນີ້ນະ ພິລຶກກວ່າປາອີ່ຫຼີອີ່ຫຼໍອັນນີ້ນະ. ໂອ້ ຊ່ອງໃຫ້ຂະຫຍະຢູ່ພຸ້ນ ໂຕພຸ້ນແຮ່ງເປັນໝູ່ຢູ່ ເຫັນບໍ່ຫັ້ນ? ປາ ຕິໂທ ສົມຊື່ເສງເຫຼັງໜາມເພິ່ນອີ່ຫຼີອັນນີ້ ພໍ່ແມ່ພີ່ນ້ອງ. ວິຖີຊີວິດຊາວບ້ານເພິ່ນນີ້ຄັກໆໆ. ປາ ໂຕ ເປັນກ້ອນເປັນໂງ່ນຢູ່ເບິ່ງ. ສູນເບິ່ງກໍໄດ້ອັນນີ້. ພິລຶກ ພິລຶກ. ອັນນີ້ມັນຊິໄຫຼເຮົາຫງານີ້ ໄຫຼເຮົາຫງານີ້ກະຕໍ່ເຮົາໄປພຸ້ນ ນີ້ຄືກັນ. ເບິ່ງແດ່ ເປັນແຜ່ນ ເປັນແຜ່ນຢູ່ນີ້ ເບິ່ງນີ້. ໂອ້ ໂຕພຸ້ນແຮງເຕັກ ປາຕິໂທ ມີເລິກກວ່າປາ. ແບະເລີຍ ກະສອບປາເດ້ຫັ້ນນະ ເບິ່ງແດ່ນີ້ ສົມຊື່ ສົມຊື່. ນີ້ ອັນນີ້ກໍມາຫາພໍ່ເຖົ້ານີ້ຄືເກົ່າ ພໍ່ເຖົ້າວ່າປານີ້ຫຼາຍເນາະ ພໍ່ເຖົ້າເນາະ. ນ້ຳມັນລົງແລ້ວບາດນີ້ຫັ້ນ ຫຼາຍ ຫຼາຍ ຂ້າງນັ້ນກໍຫຼາຍ ຫຼາຍ ແຕ່ວ່າຂ້າງນັ້ນນະບໍ່ມີຕຸ່ມ ຂ້າງນີ້ມີແຕ່ເສື້ອຕຸ່ມ. ມື້ນີ້ກໍເລີຍມາ ກະເຫັນ ແລ້ວກໍເລີຍເອົານຳພໍ່ເຖົ້າແດ່. ໄປ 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 ຂຶ້ນກ່ອນພໍ່ແມ່ພີ່ນ້ອງບາດນີ້. ນີ້ ຕົວນີ້ກໍເພິ່ນຍັງອັນນະ ນີ້ ເຊົ້ານີ້ເພິ່ນກໍຕຶກເອົາເນາະ. ເບິ່ງແດ່ນີ້ ມາເບິ່ງ ມາເບິ່ງ ມາເບິ່ງຕົວນີ້. ຮະ? ຂະໜາດຢູ່ໃນນີ້ນີ້ກໍຍັງ ອັນນີ້ຂາວໆນີ້ແມ່ນແນວອື່ນເດີ ມີແຕ່ປາໝົດເດີນີ້ເດີ. ເບິ່ງ ເບິ່ງ ມາຖາມຫຼານນ້ອຍ ໄດ້ຢູ່ບໍ່ ປາບໍ່? ໄດ້ຢູ່. ປາໂຕ ບາດດຽວບໍ່ນີ້? ປາ ຕຶກບາດດຽວພີ່ນ້ອງ. ນີ້ ນີ້ ມີແຕ່ປາອັນນີ້ເດີພີ່ນ້ອງເດີ. ປີ້ງແຊບໆເລີຍປາອັນນີ້ຮະ. ມາຕຶກຄູ່ມື້ບໍ່ນາງ? ຮຽນຫ້ອງໃດແຫຼະ? ຫ້ອງ ປ.5. ໂອ້ ຫ້ອງ ປ.5 ເນາະ. ໂອ້ ຈັ່ງຫາຢູ່ຫາກິນພີ່ນ້ອງ ຍາມຄ່ຳຍາມແລງ. ເຕັມທີ່ ເຕັມທີ່. ນີ້ ອັນນີ້ຄືຫົວປາເດີ ດຳໆ ອັນນີ້ເດີ. ແມ່ນໝົດນີ້ນະ ແມ່ນປາໝົດທັງນັ້ນ. ນີ້ ມີແຕ່ປາໝົດເລີຍເດ້. ອໍ ມັນຂຶ້ນເປັນໂຮເລີຍເນາະ ພໍ່ເຖົ້າເນາະ. ມັນເຕັມຊິໂດດເຂົ້າໃນອັນນັ້ນເນາະ. ປາໂທ້ ພີ່ນ້ອງ ອັນນີ້ຄືປາເດ້ນີ້ນະ. ໂອ້ຍ ປາ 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 ໄປນຶກວ່າປາ. ໂອ້ ແນ່ ເຕັ້ນດຸກຈິກດຸກຈິກຢູ່. ອັນນີ້ນີ້ໃສ່ຜູ້ລະສອງອັນ ສອງອັນບໍ່? ຜູ້ລະ ຜູ້ສອງໜ່ວຍ ຜູ້ສາມໜ່ວຍກໍມີ. ອໍ ຜູ້ສອງໜ່ວຍ ສາມໜ່ວຍ ພໍ່ແມ່ພີ່ນ້ອງ. ປາຕິໂທ ຫົວປາເຕັມດຳບັກທຶກເລີຍ. ປາຊ່ອນກໍເອົາເປັນສອບ ຄັນຊ່ອນມື່ນ ເນາະ ເປັນສອບເລີຍໂລດ. ປາຕິໂທ ເມີແລ້ວຊິບອກເຂົາໃຫ້ເຂົາມາເອົາປາກ່ອນ. ເຂົາມາຫາປາ. ປູກເປັນແຜ່ເປັນແຜ່ເນາະ. ອັນນີ້ຖືວ່າມັນດ່ອງຂຶ້ນບໍ່ນີ້ ຫຼືວ່າແນວໃດ? ໄອ້ເວົ້າເພິ່ນຕຶກແນ່ລະ ສັ່ນປະ. ເພິ່ນບໍ່ເອົາຕົວນ້ອຍເນາະ. ນີ້ປາ ອັນນີ້ເອີ້ນປາຫຍັງອັນນີ້ຫະ? ປາອັນນັ້ນ ກະແຕບ ປາກະແຕບ. ໂອ້ ປາກະແຕບຄືກັນນີ້. ຕົວນີ້ແຫຼະມັນປີ້ງແຊບ ບໍ່ມີຂີ້. ນີ້ ມີແຕ່ປາມັນນີ້ ເຕັມຢູ່ພີ່ນ້ອງເອີຍ. ນີ້ ນີ້ ອັນນີ້ລູກປາກຸ້ມ ອັນນີ້ຮະ. ນີ້ກໍລູກປາກຸ້ມ. ຫຼາຍແຮງ. ໄປຕຶກແຫບໍ່ນີ້? ໂອ້ ຕຶກແຫຍາມຄ່ຳເນາະ. ນີ້ກໍເອົາປາພີ່ນ້ອງ ເອົາປາເນາະ. ເມື່ອວານນີ້ບໍ່ມີເດ້ ເມື່ອວານນີ້ນະ. ມື້ນີ້ໄດ້ເນາະ. ເມື່ອວານນີ້ມັນຢຸດ ເມື່ອວານ. ນ້ຳມັນລົງເນາະ. ຜູ້ອ້າຍເພິ່ນແບະແຫລົງໄປລຸ່ມໝົດແລ້ວພີ່ນ້ອງ. ໂທ້ ບ່າວຮິບຍ່ອງສາມສອບ ສອງສອບ ພີ່ນ້ອງ ເຕັມທີ່ເລີຍນະ. ລົດຈັກນີ້ຊິເອົາເມືອໄດ້ບໍ່?